ອັນນີ້ຈະເປັນກ້ອຍປາທີ່ຢູ່ໜອງເຮົາບໍ່ ຫຼືວ່າຊື້ມາແຕ່ໃສສຳລັບປາ? ປາມື້ນີ້ ສະເພາະມື້ນີ້ແມ່ນເອົາຢູ່ໜອງເຮົາ. ໂອ້ ເຈົ້າ ແບບສົດໆເລີຍ. ແມ່ນແຫຼະ ໃຫ້ເຂົາເຈົ້າເອົາຂຶ້ນມາຕອນເຊົ້າ. ຮູ້ວ່າລາຍການເຮົາຊິມາຖ່າຍທຳນີ້ແມ່ນ ແມ່ນແລ້ວ ໄປເອົາປາມາເລີຍ ມາຖ້າກ້ອຍໃຫ້ກິນແບບແຊບໆກັນເລີຍເນາະ. ໂດຍ ແລ້ວເມນູຕໍ່ໄປ ຕົວນີ້ຈະແມ່ນຕຳໝາກຖົ່ວເນາະ ຕຳໝາກຖົ່ວ ຕົວນີ້ເພິ່ນຈະຮ້ອງຕຳໝາກຖົ່ວນີ້ແມ່ນຕຳໝາກຖົ່ວສະໝຸນໄພ. ໂອ້ ເພາະວ່າເຮົາຈະໃສ່ຫົວສີໄຄ ແລ້ວກະຂີງນຳ. ບໍ່ເຄີຍໄດ້ຍິນມາກ່ອນວ່າ ເຈົ້າ ມີຕຳໝາກຖົ່ວສະໝຸນໄພ ແລະທີ່ເດັດໆຂອງຕຳໝາກຖົ່ວສະໝຸນໄພນີ້ຈະແມ່ນອີ່ຫຍັງ ວັດຖຸດິບຂອງມັນ? ກະມີຫົວສີໄຄເນາະ ເພີ່ມນະ ເພີ່ມເຕີມຈາກມີໝາກເຜັດ ກະທຽມເນາະ ແລະຫຼັກໆໝາກຖົ່ວກະຊິແມ່ນໝາກຖົ່ວນັ້ນແຫຼະເນາະ ຕຳໝາກຖົ່ວ. ແລ້ວກະມັນຊ່ອຍຫຍັງໃຫ້ເຮົາແດ່? ສະໝຸນໄພເນາະ ມັນຈະຊ່ອຍເລື່ອງການເດີນຂອງເລືອດເນາະ ຈະຊ່ອຍໃຫ້ເຮົາມີເລືອດລົມ ເຮົາຈະເດີນແມ່ນແລ່ນສະດວກເນາະ ຄືຜູ້ເຖົ້າເພິ່ນເວົ້າຫັ້ນນະ. ຈັ່ງຊັ້ນເຮົາຈັ່ງຄ່ອຍວ່າ ພະຍາຍາມເອົາສະໝຸນໄພເຂົ້າມາໃສ່ນຳ ປະກອບອາຫານຂອງພວກເຮົາ. ເຈົ້າ ແລະເມນູສຸດທ້າຍນີ້ເປັນ ຈະແມ່ນພັນມ້ຽງປາເນາະ ພັນມ້ຽງປາ. ເຈົ້າ ຂອງເຮົາສູດເດັດນີ້ກະຊິແມ່ນນ້ຳແຈ່ວ ນ້ຳແຈ່ວຂອງເຮົາຈະບໍ່ໄດ້ຊື້ເອົາຕາມທ້ອງຕະຫຼາດເນາະ ພວກເຮົາຈະປຸງແຕ່ງຂຶ້ນມາໂດຍສູດສະເພາະຂອງພວກເຮົາເອງ. ນີ້ທ່ານຜູ້ຊົມ ຂະໜາດພັນປາກະຍັງເປັນສູດລັບສູດເດັດເນາະ ຂະໜາດນ້ຳແຈ່ວນີ້ຕ້ອງເດັດຢ່າງແນ່ນອນ. ແມ່ນແຫຼະ ເອົາເປັນວ່າລິນຈີອົດໃຈບໍ່ໄຫວແລ້ວ ຕ້ອງຊີມອາຫານກັນກ່ອນ. ເຈົ້ານະ ເມນູທຳອິດຊິຊີມຫຍັງກ່ອນ? ເອົາໃຫ້ມັນລື່ນໆຄໍເນາະ ກະແມ່ນເອົາແກງໄກ່ນີ້ແຫຼະເນາະ. ທ່ານຜູ້ຊົມ ເມນູທຳອິດທີ່ລິນຈີຈະຊີມແມ່ນຕົ້ມໄກ່ ຕົ້ມໄກ່ກະຈະແມ່ນສູດລັບຂອງຮ້ານແມ່ເພິ່ນ. ເອົາເປັນວ່າເຮົາລອງຊີມເລືອດໄກ່ກັນເລີຍດີກວ່າ ເພາະວ່າເລືອດໄກ່ນີ້ກະຈະເປັນເລືອດໄກ່ສົດໆ ວ່າຊັ້ນ. ສ່ວນວ່າອາຫານຈານເດັດຂອງຮ້ານເພິ່ນ ກໍຈະເປັນອາຫານພື້ນເມືອງລາວ ທີ່ມີຄວາມເປັນເອກະລັກ ແລະ ຈະເນັ້ນອາຫານທີ່ສົດໃໝ່, ສະອາດ ແລະ ທີ່ສຳຄັນ ອາຫານຈະເປັນອາຫານທີ່ແຊບ ທີ່ຄົງຄວາມເປັນພື້ນເມືອງລາວແທ້ໆເລີຍ. ທ່ານຜູ້ຊົມ ຕອນນີ້ລິນຈີກໍໄດ້ຊີມອາຫານທີ່ແມ່ເພິ່ນໄດ້ຈັດຕຽມໃຫ້ພວກເຮົານີ້ ຊີມຄົບໝົດທຸກເມນູແລ້ວ ຮູ້ສຶກວ່າມີແຕ່ເມນູທີ່ເປັນຕາແຊບຫຼາຍ ແລະ ຕອນນີ້ຕ້ອງໃຫ້ແມ່ນີ້ເຊີນຊວນກັບທ່ານຜູ້ຊົມແດ່ວ່າ ຖ້າຢາກຈະມາຮ້ານອາຫານຂອງແມ່ນີ້ ຈະມາທາງໃດຈຶ່ງຈະສະດວກສະບາຍທີ່ສຸດ? ຂໍເຊີນທ່ານຜູ້ຊົມເນາະ ເຂົ້າມາສຳຜັດບັນຍາກາດທຳມະຊາດ ຊຶ່ງບໍ່ຢູ່ໄກຈາກຕົວເມືອງເນາະ. ກະສະຖານທີ່ຂອງເຮົາຕັ້ງຢູ່ບ້ານໂພນສົມບູນ ເມືອງສີໂຄດຕະບອງເນາະ. ທາງເຂົ້ານີ້ກະເຂົ້າໄດ້ສາມທາງ ຄືທາງທົ່ງປົ່ງເນາະ ແລ້ວກະກາຍໂຍທາຂຶ້ນມາເນາະ ປະມານ 2 ກິໂລແມັດ ຈະເຖິງສວນພວກເຮົາເນາະ ແລ້ວກະທາງໜອງແຕ່ງ ຈະເລີຍໂຮງຮຽນສອນຂັບລົດ ແລະ ຈະລ້ຽວຊ້າຍໄປທາງວັດຖ້ຳນ້ຳຍ້ອຍເນາະ ກະປະມານ 2 ກິໂລແມັດຄືກັນ ແລະ ອີກທາງໜຶ່ງແມ່ນທາງເກົ້າລ້ຽວ ທາງເກົ້າລ້ຽວຈະມາທາງຕາດທອງເນາະ ຖະໜົນຕາດທອງ ພໍດີລ້ຽວຂວາ ລ້ຽວຂວາ ພໍດີຫົນທາງຫັ້ນຈະແມ່ນຕິດກັບໂຮງຮຽນຊົນລະປະທານຕາດທອງເນາະ ແລ້ວກະຄວາມອັນນັ້ນຂອງມັນກະປະມານ 2 ກິໂລແມັດຄືກັນ. ເຈົ້າ ຄວາມຍາວສ່ຳກັນ. ແລະ ຖ້າທ່ານຜູ້ຊົມທ່ານໃດຢາກຈະມາສຳຜັດກັບບັນຍາກາດທີ່ເປັນທຳມະຊາດແບບນີ້ ຫຼືວ່າຢາກຈະໂທສັ່ງຈອງໂຕະ ສັ່ງຈອງຕູບ ຫຼືວ່າຢາກຈະຂໍຄຳແນະນຳກັບການຈະຈັດລ້ຽງ ຈັດງານລ້ຽງ ຈັດງານສັງສັນຕ່າງໆເນາະ ກໍໂທມາໄດ້ທີ່ເບີທີ່ຂຶ້ນໜ້າຈໍໃນຕອນນີ້. ແລະ ຕອນນີ້ລິນຈີກັບແມ່ເພິ່ນຕ້ອງຂໍອະນຸຍາດຮັບປະທານອາຫານກັນຕໍ່ກັນເສຍກ່ອນເນາະ. ບອກໄດ້ເລີຍວ່າ ຖ້າທ່ານຜູ້ຊົມທ່ານໃດໄດ້ມາສຳຜັດບັນຍາກາດແບບນີ້ແລ້ວ ຈະໄດ້ຮັບຮອຍຍິ້ມ ແລະ ຄວາມປະທັບໃຈກັບບ້ານຢ່າງແນ່ນອນ. ທ່ານຜູ້ຊົມ ແລະ ຕອນນີ້ເວລາຂອງລາຍການເຈາະຈິ້ມຈານເດັດກໍໃກ້ຈະໝົດລົງແລ້ວ. ຕ້ອງຂໍຂອບໃຈເສື້ອຜ້າງາມໆແບບນີ້ຈາກຮ້ານ KT Fashion Shop ແລະ ຖ້າທ່ານຜູ້ຊົມທ່ານໃດຕ້ອງການເສື້ອຜ້າງາມໆແບບນີ້ ກໍໂທຫາເພິ່ນໄດ້ທີ່ເບີທີ່ຂຶ້ນໜ້າຈໍໃນຕອນນີ້ ຫຼືວ່າທ່ານຜູ້ຊົມທ່ານໃດຢາກຈະຕິຊົມລາຍການ ຫຼືວ່າຢາກຈະແນະນຳຮ້ານອາຫານຈານເດັດ ຫຼືວ່າຢາກຈະແນະນຳຮ້ານອາຫານທີ່ແຕກຕ່າງ ແລະ ແປກໃໝ່ ກໍສົ່ງ SMS ມາໄດ້ທີ່ເບີທີ່ຂຶ້ນໜ້າຈໍໃນຕອນນີ້. ລາຍການເຈາະຈິ້ມຈານເດັດ ຜະລິດໂດຍທີວີລາວ ແລະ ນອກຈາກລາຍການອາຫານແລ້ວ ຍັງຈະມີລາຍການເພງ, ລາຍການຂ່າວ, ລາຍການກິລາ ແລະ ຈະຜະລິດລາຍການດີໆແບບນີ້ຂຶ້ນສູ່ສາຍຕາສັງຄົມເລື້ອຍໆໄປ. ແລະ ຕອນນີ້ເວ ລາຂອງລາຍການເຈາະຈິ້ມຈານເດັດກໍໝົດລົງອີ່ຫຼີແລ້ວ. ອະນຸສອນ ວົງລັດສະໝີ ແລະ ທີມງານທີວີລາວທຸກໆຄົນຕ້ອງລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. Just hear what I say. You make me feel. You make me real. For the rest of my days, in so many ways, you make me feel. I've been trying to leave you. Why should we go on like this? But my heart